ຳລັງດຶງ ວ່າຊັ້ນ. ເບິ່ງກ່ອນ ໃສ ຫົກເນາະ ຫົກ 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 ຫົກ. ຂໍອະນຸຍາດເດີເນາະ. ໂອ້ຍເນາະ ສະບາຍດີທັງບ່າວຊຽງ. ມີແຕ່ຫຼັກໆ ກະຄືຢາກໃຫ້ອັນທາງເຈົ້າຂອງດິນເນາະ ທາງຝັ່ງໃຕ້ຝັ່ງເໜືອ ນຳມາຮັບຮູ້ນຳກັນແຫຼະ. ພີ່ ພີ່ ພໍ່ ມາພີ່ ມາພີ່ ພໍ່ເອີຍ ເສຍດາຍໄມ້. ອໍ ໃບໝາກຂີ້ກູດ ໝາກຂີ້ກູດເນາະ. ພີ່ນ້ອງເອີຍ ເນາະ ປ່າສະຫງວນນີ້ເນາະ ອັນນີ້ ສອງ ສີ່ ຫົກ ແປດ 10 ນະ ນີ້ເລີຍ. ເອົາມາຮັບ ເອົາ ປະຕູນົບມືເອົາເດີ. ເອົາ ຄຳຄູນ ຄຳຄູນ ຍື່ນໃຫ້ເມຍອີກ ຍື່ນໃຫ້ເມຍອີກ. ຍື່ນພ້ອມກັນກັບເມຍ. ຈັບກັນກັບເມຍນະ. ຈັບນຳກັນເນາະ ໃຫ້ລາວ ເອົາ ຂອບໃຈເພິ່ນແດ່ ຂອບໃຈທັງອັນ. ນີ້ກໍເປັນອັນທີ່ຕາກໝາກພິກໝາກເຜັດ ອັນນີ້ພີ່ນ້ອງເອີຍເນາະ. ໂອ້ ເພິ່ນເຮັດແດງສະລຸສະລ່ານຢູ່ພີ່ນ້ອງເອີຍ. ໂຊ ໂອ້ ເນາະ ທາງນັ້ນກໍກຳລັງຍ່າງຕາມຫຼັງກັນເລື້ອຍໆ ພີ່ນ້ອງເນາະ. ເປັນການດີໃຈໄດ໋ມື້ນີ້ພີ່ນ້ອງເອີຍເນາະ. ເປັນຄລິບທີ່ຕື່ນຕັນ ຫຼືວ່າດີອົກດີໃຈນຳນ້ອງຄຳດີເນາະ ທີ່ຈະມີທີ່ມີທາງເປັນຂອງຕົວເອງເນາະ. ຢູ່ມາກັບພໍ່ກັບແມ່ຫຼາຍຜ່າໜ້າປີ ບໍ່ມີດິນມີດອນ ຊົນເຊົາຢູ່ກັບໝູ່ກັບຊາວບ້ານວ່າຊັ້ນພີ່ນ້ອງເອີຍເນາະ. ແລ້ວກະທີ່ນີ້ກະມີຜູ້ໃຫຍ່ໃຈດີຜ່ານມາທາງຊ່ອງບ່າວຊຽງເພິ່ນເນາະ ໄດ້ເນລະມິດໃຫ້ໄດ້ດິນພີ່ນ້ອງເອີຍເນາະ ເປັນດິນຂອງສາວປັນປັນ ກະຊຶ່ງຕ່າງໃຫ້ຕ່າງຂາຍຕ່າງໃຫ້ຫັ້ນແຫຼະພີ່ນ້ອງເອີຍ ວ່າຊັ້ນຊະເນາະ. ກ່ອນອື່ນ ໂອ້ ສະບາຍດີພີ່ນ້ອງເອີຍເນາະ ສະບາຍດີ ສະບາຍດີເນາະ. ເອົາ ທັກທາຍສະບາຍດີເດີພໍ່ແມ່ພີ່ນ້ອງເນາະ ໝູ່ເພື່ອນກັນໝົດສຸຂຸສຸຄົນ. ມາເດີ ມື້ນີ້ມາຍິນດີດີໃຈນຳນ້ອງຄຳດີເນາະ ເປັນຜູ້ທີ່ເຄາະຮ້າຍ ລົດມາຕຳມາຊົນ ແລະ ເຮັດໃຫ້ນ້ອງເພິ່ນຂາຫັກວ່າຊັ້ນຊະ. ແລ້ວກະທີ່ນີ້ຖືກການຊ່ວຍເຫຼືອ ຊ່ອຍເຮັດໃຫ້ນ້ອງເພິ່ນແຂ້ງຂາດີຂຶ້ນ ແລ້ວກະມີທີ່ມີທາງເປັນຂອງຕົວເອງອີກ. ໂອ້ຍ ດີໃຈພີ່ນ້ອງ. ມາເບິ່ງນຳກັນພີ່ນ້ອງເອີຍ ໄປ. ເບິ່ງກ່ອນ ໃສ ຫົກເນາະ ຫົກ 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 ຫົກ. ຂໍອະນຸຍາດເດີເນາະ. ໂອ້ຍເນາະ ສະບາຍດີທັງບ່າວຊຽງ. ເພິ່ນ ກຳລັງວັດບໍ່ຈັນເລີຍ. ໂດຍ ໂອ້ ນີ້ລາວແປງນຳແດ່ແລ້ວນີ້ເນາະ ຖາງນຳແດ່ ມັນກໍເລີຍແປນໄປນຳແດ່ພີ່ນ້ອງ. ທັງສາວປັນປັນເນາະ ສະບາຍດີເນາະ ສະບາຍດີເດີ ທັງຄະນະບ້ານເພິ່ນ. ສະບາຍດີ ອັນແມ່ນ້ອງ ອັນຄຳດີເນາະ. ໂອ້ ຮົ່ມແທ້ນີ້ພີ່ນ້ອງ. ໂອ້ ທັງນົກທັງໜູມີເບິດເນາະ. ໃນກໍນັ້ນແຫຼະ ອາກີແທກຕົວໃນຊ່ອງ ແທກສຸກີ 15 ແມັດ ແທກຕົວໃນສຸກີ 15 ແມັດ. ທຳໄມ ວັດແທກແລ້ວມື້ນັ້ນພີ່ນ້ອງເອີຍ ແຕ່ວ່າໃຫ້ທາງນາຍບ້ານເຫັນນຳກັນອີກເນາະ ເພາະວ່າມື້ນັ້ນແທກ 30 15 ນະ. 15 ຄູນ 30. ແມ່ນ. ໄວ້ເຈົ້າມາລໍ ແລ້ວກໍແທກເບິ່ງອີກເນາະ. ຈະໄດ້ແທກຈະລະ ອ້າຍບໍ່ຫັດເອີຍ. ດຶງເບິ່ງອີກ ໃຫ້ອັນເພິ່ນເຫັນນຳກັນນັ້ນແຫຼະເນາະ ຢ້ານວ່າມັນ 30 15 ຄູນ 30. ອໍ ລົງໄປພຸ້ນກໍໃຫ້ພໍ່ເພິ່ນທຳຄວາມສະອາດບາດແຫຼະເນາະ. 30 ຄູນ 15 ແມັດ. ອໍ ເປັນຮົ່ມເຢັນແທ້ນີ້ບໍ່ຊຽງເນາະ. ໂອ້ ມີແຕ່ຫຼັກໆ ກະຄືຢາກໃຫ້ອັນທາງເຈົ້າຂອງດິນເນາະ ທາງຝັ່ງໃຕ້ຝັ່ງເໜືອ ນຳມາຮັບຮູ້ນຳກັນແຫຼະ. ພີ້ ພີ້ ພໍ່ ມາພີ້ ມາພີ້ ພໍ່ເອີຍ. ລາວບໍ່ຄ່ອຍຮູ້ ລາວກໍໄດ້ ພີ່ນ້ອງເອີຍເນາະ. ເອົາແປະໃສ່ຫຼັກ. 15 ແມັດ. 15 ແມັດ. ເພາະວ່າສາວປັນລາວວ່າ ລາວແບ່ງໃຫ້ 15 ແມັດ ພີ່ນ້ອງເອີຍ. ເອົາຫຼັກມາປັກບາດນີ້. ເອົາຫຼັກມາປັກ ເຮັດລວງ ເອົາໄມ້ ມັນໄປຍາວໄປພຸ້ນເດ້ ມັນຊິຍາວ ມັນໄດ້ຄວາມຍາວຫັ້ນແຫຼະ. ພີ້ດອກ ພີ້ດອກເອີຍ. ກະ ໂອ້ ໄດ້ແລ້ວເຮືອນນະ 30 ເດ້ ໄດ້ຮອດສອງຫຼັງພຸ້ນແຫຼະ. ກໍຊົ່ວຫຼັກຕາກີ ຕາໄວ້ ທາງນຳພາຍ່າງໄປມັນຈັ່ງສະດວກສະບາຍ. ໂອ້ ສວນໝາກນັດເນາະ ສວນໝາກນັດ ສວນໝາກນີ ສວນໝາກມ່ວງ. ໂອ້ ເສຍດາຍແລ້ວ. ໂອ້ ຈຳເປັນແຫຼະເນາະ ມັນຕ້ອງມີການອັນເສຍສະຫຼະຫັ້ນແຫຼະເຮີ້ຍ. ໄດ້ຢ່າງເສຍຢ່າງຫັ້ນແຫຼະ. ເພິ່ນເລື່ອງວ່າທຸກຈົນນີ້. ໂອ້ ດີແລ້ວນີ້ ດີແລ້ວ. ນ້ອງນຸ່ງເອີຍ ລູກຫຼານນະ ດີຊອບງານເລີຍ. ໂດຍ ກະເຫັນນ້ອງເພິ່ນວ່າຢູ່ຊົນເຊົານຳທີ່ຂອງຜູ້ອື່ນເນາະ ຍັງບໍ່ມີເປັນຂອງເຈົ້າຂອງວ່າຊັ້ນ ກະເລີຍມອງເຫັນວ່າ ໂອ້ຍ ສຳຄັນເດ້ເນາະ ທີ່ດິນນີ້ ຢູ່ກັນທົ່ວລູກທົ່ວຫຼານ. ເຮັດບາເດ້ ເຮັດບາເດ້ເນາະ. ໄດ້ ພໍສັກໄວ້ ພໍນັ້ນດອກ ດຽວຈັ່ງປ່ຽນໃໝ່ ຈັ່ງໄປຫາຫຼັກໃຫຍ່ມາໃສ່. ຫຼັກແຕນນັ້ນແຫຼະມາ ຈ່ອງມ້ຽນ. ແຕ່ກ່ອນມັນເປັນດິນລາວຢູ່ເດ້ ແຕ່ເກົ່ານີ້ເນາະ ເພິ່ນປູກເພິ່ນຝັງເດ້ແຕ່ເກົ່ານີ້. ມັນຍັງຢາກຮົກຢູ່ເນາະ. ຕ້ອງລໍໃຫ້ມັນແປນຂຶ້ນນີ້ ເຮົາຕ້ອງເບິ່ງເນື້ອທີ່ວ່າ ຄັນວ່າມັນແປນນີ້ ເຮົາເບິ່ງນີ້ມັນຢາກກວ້າງເນາະ. ກວ້າງເນາະ. ແຕ່ວ່າເຮົາ ຕອນນີ້ມັນຍັງແຄບຢູ່ ມັນຍັງນັ້ນຢູ່. ເອົາຂ້າງນັ້ນອີກບໍ່? ໂອ້ ພີ່ນ້ອງເອີຍ ລາວມາທາງແປນເຕີບເລີຍເດ້ນີ້ເນາະ. ກວ້າງເລີຍ. ພຸ້ນແຫຼະ ຮອດກົກຜັກຂີ້ເຫຼັກພຸ້ນແຫຼະ. ແມ່ນ. ກ້ວຍກໍກ້ວຍ. ໂອ້ ໂທ້ ໂອ້ຍ ກວ້າງເດີນີ້ພີ່ນ້ອງເອີຍ 15 ຄູນ 30. ລະວັງເດີເນາະ ລະວັງ ລະວັງລະເບີດເດີ ລະວັງມິນເດ້. ອໍ ເພິ່ນມາຖາງຕອນໃດນີ້ບໍ່ຊຽງ? ອ້າວ ຍັງບໍ່ທັນໄດ້ຊື້ຊ້ຳ. ມາກ່ອນແຫຼະ. ມາຖາງກ່ອນໂລດ. ອັນວ່າທັງຕໍ່ໃສ່ແຂນເພິ່ນໄຂ່ວິງດຶງ. ໂອ້ ມີຕໍ່ບໍ່? ໂອ້ຍ ດີເດ້ ໝົດໃສ່ຕາ. ໂອ້ ອັນຕະລາຍເດ້ນີ້ເນາະ. ບອກວ່າຊ່າງເຮັດແທ້ວ່າ ທີ່ບໍ່ທັນໄດ້ຊື້ໃຫ້. ເພິ່ນຍັງບໍ່ທັນໄດ້ມອບເນາະ. ຍັງບໍ່ທັນໄດ້ມອບແມ່ ບໍ່ທັນໄດ້. ເພິ່ນໃສ່ ເຈົ້າທີ່ເພິ່ນໃສ່ແຂນໄຂ່ໄປ. ໄຂ່ປວກເບິດຄືນ. ແມ່ ຈະມີແລ້ວ ອັນນັ້ນ ຫຼຸດເລີຍ. ລະໝຸ່ນເລີຍ ສາວ ຫຼຸດເລີຍນະ ອັນນັ້ນນະ ປັນໆ ລາວ ຖືວ່າສຸດເລີຍ ຈຳຕາໜ່າງຫັ້ນເລີຍ. ສອດອອກມາພີ້ໂລດນີ້ ນີ້ ປັກລະ ອັນນີ້ປັກຢູ່ນີ້. ນີ້ແຫຼະພີ່ນ້ອງເອີຍເນາະ ດິນ ໂອ້ຍ ກວ້າງ ພີ່ນ້ອງເອີຍເນາະ ປ່າສະຫງວນນີ້ເນາະ ຍັງຮົກຢູ່ ໂພດໂພ. ເປັນດົງກາງບ້ານພີ່ນ້ອງເອີຍເນາະ. ດິນດົງກາງບ້ານ. ທາງນັ້ນໄດ້ມ້າງເບິດແລ້ວ ມ້າງໄດ້ຈັ່ງພອດ. ມ້າງຮົ້ວອອກແລ້ວກໍລົດມາຕຳ ມັນຈັ່ງງາມ ມັນຈັ່ງພັງໄມ້. ອັນນີ້ນັ້ນແມ່ນເຮືອນກົກເຮືອນເກົ້າຂອງນ້ອງອັນປັນປັນເພິ່ນເນາະ. ໂອ້ ຍັງ ອັນ ມີຜູ້ໃດຢູ່ຊະນີ້ ອັນສາວປັນ ເຮືອນ? ອ້າຍລາວ ຫຼັງ ໂອ້ ກໍຖືວ່າໃຫຍ່ກວ່າໝູ່ໃນໝູ່ບ້ານນີ້ແຫຼະເນາະ. ອ້າຍຜົວ ເປັນລູກ ອ້າຍຜົວ. ເພິ່ນແລ່ນມາຊື້ຢູ່ທາງເຂົ້າ. ເອົາ ສະບາຍດີພີ່ນ້ອງເອີຍເນາະ. ຊື້ຊອງໄວ້ເພິ່ນນຳ. ໂອ້ ໄດ້ຊອງນຳອີກ. ວ່ານີ້ແຫຼະ ຊ່ອຍກັນໄດ້ພີ່ນ້ອງ. ໂອ້ ຖ້າບໍ່ມີບໍ່ເພິ່ງນີ້ກໍຊິໄດ້ແລ່ນຫູຕັ້ງອອກໄປອີກເດ້ນີ້. ເອົາໄປແຄ່ນີ້ ແຕ່ທາງລູກຂອງບ້ານວັດເພິ່ນຮູ້ຈັກຮ້ານເພິ່ນຫັ້ນນະ ຮ້ານຂາຍເສື້ອຜ້າເດ້ ບາດນີ້ເດີ. ໃບປີ້ນນີ້ເນາະ ເຄື່ອງປີ້ນເອກະສານພີ່ນ້ອງເອີຍເນາະ. ມາແລ້ວ ມາແລ້ວ ໃບດຽວເນາະ ໃບດຽວ ມີໃບດຽວນີ້ແຫຼະ. ນີ້ ອ້າຍ ເອົາເນາະ ນີ້ແຫຼະ ຂຽນຕາມລ່າງມັນນີ້ແຫຼະເນາະ. ພີ່ນ້ອງເອີຍ ມາແລ້ວ ທາງບໍ່ເພິ່ນ. ໂດຍ ສະບາຍດີທາງບໍ່ສຽງ. ໂອ້ຍ ເນາະ ຊ່ອຍກັນ ຊ່ອຍກັນ ພີ່ນ້ອງ. ໄອ້ມິກເດ້ເນາະ ມີແລ້ວບໍ່ ທາງໃນບ້ານເຮົາ? ມີ ມີ ເອົາ ຜູ້ໜຶ່ງມີເຈ້ຍ ຜູ້ໜຶ່ງມີມິກ. ຍາກບາດນີ້. ຫຍັບມາ ຫຍັບເຂົ້າມາ ຫຍັບເຂົ້າມາເນາະ. ເບິ່ງ ໃຫ້ເພິ່ນຈົດບົດບັນທຶກ ແລ້ວກໍອ່ານນຳກັນ. ເບິ່ງນີ້ແຫຼະ ເປັນສັກສີພະຍານ. ທາງຝ່າຍຂາຍເດ້ ຝ່າຍຂາຍມີພະຍານຈັກຄົນ? ພະຍານ ຜູ້ດຽວ. ກັບປ້າບໍ່? ເອົາປ້າກໍໄດ້ ປ້າມານັ່ງນຳ. ຜົວລາວວ່າບໍ່ມາວ່າຊັ້ນ. ລາວໄປວຽກ. ວຽກເພິ່ນຫຼາຍ. ເອື້ອຍເຮົາ. ອັນເອື້ອຍແທ້ໆນີ້ບໍ່? ເອື້ອຍ ກັນເນາະ. ນັ້ນແຫຼະ ເອື້ອຍປ້າ ເອື້ອຍລູກປ້າລູກລຸງບໍ່? ເຮືອນແຕ່ກີ້ກໍຢູ່ເຮືອນຫຼັງດຽວ. ອ້າຍຜົວ. ອໍ ນີ້ເຮືອນ ເຮືອນອ້າຍຜົວເພິ່ນເນາະ ລຸງເນາະ ເຮືອນລຸງເນາະ. ແມ່ນໆ ເຮືອນປ້າວ່າຊັ້ນຊະ. ແມ່ນໆ ເປັນປ້າ ເອີ້ນປ້າ. ເອົາ ພໍ່ເພິ່ງ ໂອ້ ຂອບໃຈ ຂອບໃຈ. ນ້ຳມັນໄດ້. ໂຕນີ້ນະລຸງມາ. ເຮີ້ຍ ບໍ່ ນ້ຳເປົ່າ ນ້ຳເປົ່າ ນ້ຳເປົ່າບໍ່? ໂດຍ ເອົາ ເລະມາຂ້ອຍ. ເອົາໃຫ້ເວລາທາງຄະນະບ້ານເພິ່ນຈົດລາຍລະອຽດກ່ອນ ພີ່ນ້ອງເອີຍ. ແລ້ວກໍຈັ່ງມາຟັງນຳກັນ. ແມ່ນ. ຊື່ຜູ້ຂາຍ ຊື່ຜູ້ມອບຜູ້ຮັບນຳກັນ. ໂດຍ ເຫັນປ້າລຸງເພິ່ນຄອມເມັນມາຢູ່ທາງຊ່ອງບ່າວຈັນມາມື້ວານນີ້ ພີ່ນ້ອງເອີຍ. ເພິ່ນບອກວ່າຖ້າຊິເອົາຊື່ນ້ອງຄຳດີນີ້ ເພິ່ນຍັງອາຍຸຍັງນ້ອຍຢູ່ວ່າຊັ້ນ. ຍັງນ້ອຍຢູ່ ເນາະ ແມ່ນບໍ່ໄດ້ພີ່ນ້ອງເອີຍ. ໃຫຍ່ເນາະ. ແມ່ນ. ກັບໜຶ່ງມາກະ ຕ້ອງ 18 ປີຂຶ້ນເນາະ. ດົງໃຫຍ່ນີ້ຂຶ້ນກັບບ້ານດົງໃຫຍ່ນີ້ເນາະ. ໂອ້ ຂຶ້ນກັບບ້ານດົງຢູ່ບໍ່ນີ້? ແມ່ນ ຂຶ້ນກັບບ້ານດົງໃຫຍ່. ໂອ້ ບ້ານດົງ. ດົງໃຫຍ່ແລ້ວບ້ານດົງໃນ. ໂອ້ ມັນກໍກວມໄດ້ຊັ້ນນີ້ເນາະ. ບ້ານດົງນີ້ກໍຖືວ່າກວ້າງໄດ້ຊັ້ນນີ້. ກວ້າງ. ກວ້າງ ດົງໃນ. ເນາະ ປ້າຍນີ້ຂຶ້ນຊື່ບ້ານສະເທິມຊື່ໆ ແຕ່ວ່າເປັນວຽກເປັນງານນີ້ຂຶ້ນກັບນາຍບ້ານດົງໃຫຍ່ເນາະ ດົງໃນ ດົງໃຫຍ່. ແບບນັ້ນພີ່ນ້ອງ. ອັນນີ້ເພິ່ນກໍກອບໃຫ້ສົດໆຮ້ອນໆເລີຍເດ້ ນີ້ກໍໄດ້. ຍັງອຸ່ນຢູ່. ໂດຍ ຍັງອຸ່ນໆຢູ່. ໂອ້ ເຈ້ຍຍັງອຸ່ນຢູ່ ຂ້ອຍກໍບໍ່ໄດ້ເລັ່ງດອກ ຂ້ອຍຢືນຕາກແດດ ຂ້ອຍຢືນຕາກແດດ ຂ້ອຍຊິຮູ້ເລັ່ງ. ວັນທີຫຍັງມື້ນີ້ ເບິ່ງກ່ອນ. 18 18 ໂດຍ 19 19 19 ບໍ່? ໂອ້ຍ ລົງກຳບາດນີ້. ເອົາເພິ່ງກໍໄດ້ ວັນອາທິດ ມັນ 19 ເນາະ ເດືອນ 7. 9 ເດືອນ 7 ເດືອນ 7 ເນາະ. ແມ່ນ ເດືອນ 7 07 ປີ 2026. ເອົາໃຫ້ທາງຄະນະເພິ່ນຈົດກ່ອນພີ່ນ້ອງເອີຍເນາະ. ຕາມນັ້ນແຫຼະ. ດຽວລໍທາງໃຫ້ເພິ່ນອ່ານຜ່ານ ແລ້ວຈັ່ງມາອ່ານຟັງນຳກັນ. ທັງຜູ້ຂາຍ ທັງຜູ້ຮັບເນາະ ຖ້າຄິດກະ ຊື່ໃຜ ໃຈນະ. ຊື່ໃຜບໍ່ນີ້ ບໍ່ສຽງ? ຊື່ໃຜ? ຊື່ຜູ້ຊື້ນະ. ກັບຜູ້ຊື້ກັບຜູ້ນີ້ແຫຼະ ຊື່ ຊື່ແປະບໍ່? ພໍ່ທ້າວ. ບໍ່ຢັ້ງຢືນວ່າໃນວັນທີ 19 ເດືອນ 7 ປີ 2026 ເນາະ ໄດ້ມີຂ່າວລືນາງ. ອໍ ມີອັນຜູ້ນີ້ ຊື່ຜູ້ນີ້ ຊື່ຜູ້ນີ້ບໍ່? ແມ່ນ ຜູ້ຂາຍເດ້ນີ້ ມີໃບດຽວ ອ່ານເບິ່ງໃໝ່ເບິ່ງບໍ່? ຜູ້ຂາຍ ໄດ້ມີອັນນ່າ ທ້າວຫຼືນາງນັ້ນເດ້ ມາມອບໃບດິນເດ້. ມັນຕ້ອງເປັນຜູ້ຂາຍ. ແມ່ນແຫຼະ ຂໍຢັ້ງຢືນຕ້ອງເປັນເອື້ອຍເພິ່ນ. ສາວປັນ ສາວປັນປັນ ຂໍຢັ້ງຢືນ ວັນທີ ແມ່ນບໍ່? ຊື່ເຈົ້າຊື່ປັນປັນບໍ່? ປັນ ຊື່ປັນ ນາງປັນ. ອາຍຸເທົ່າໃດ? ອາຍຸເທົ່າໃດ? ອາຍຸເທົ່າໃດເອື້ອຍເຈົ້າ? 30 30 32. ສັນຊາດລາວເນາະ. ໂດຍ ໃສ່ຂະເໝນກໍໄດ້. ເອົ້າ ເວົ້າຫຍອກເດີ ເວົ້າຫຍອກເດີ. ອາຊີບ ອາຊີບທົ່ວ ອັນນ່າ ມີຄ້າຂາຍເນາະ. ຄ້າຂາຍ. ສ່ວນເອົາໄວ້ທາງຫຼັງ ເອົາໄວ້ທາງຫຼັງ ຄ້າຂາຍ. ອາຊີບຊາວນານີ້ ທາງບ້ານເຮົາໃຊ້ກັນບ້ານເລີຍເນາະ ເຮັດນາແລ້ວບ້ານເຮົາ ເອົາໄດ້ກະຊາວນາ ຊາວນາ. ຄຸມສະເທິມ ຄຸມສະເທິມ ຄຸມສະເທິມແລ້ວເນາະ. ໜ່ວຍຫຍັງບາດ ພີ່ນ້ອງເອີຍເນາະ ເບິ່ງນຳກັນກັບນາຍບ້ານນີ້ແຫຼະ. ທີ 8 ບໍ່ ຂຽນຢູ່ນີ້ ແມ່ນແຫຼະເນາະ ໜ່ວຍທີ 8 ບໍ່? ເທິມ ເອີ ໜ່ວຍ 8 ໜ່ວຍ 8 ແຕ່ວ່າບ້ານເລກທີ່ ເລກທີ່ບ້ານບໍ່ທັນມີ ສະບາຍດີທາງນັ້ນເພິ່ນ. ເຮືອນເລກທີ່ເທົ່າໃດ? ເຮືອນເລກທີ່ບໍ່ມີ. ເອີ ດຽວຈັ່ງຂຽນນຳຫຼັງກໍໄດ້ເນາະ. ຖະໜົນ ຖະໜົນ ເມືອງຫຍັງ? ເມືອງເຊໂປນ ເຊໂປນ ແຂວງສະຫວັນນະເຂດ ເຊໂປນຢູ່ເນາະ. ຂຶ້ນໄປປະມານ 30 ກວ່າຫຼັກກະເປັນເມືອງນອງ. ບໍ່ ບໍ່ ບໍ່ຮອດບໍ່? ນີ້ບ້ານນີ້ ໃກ້ໆນີ້ເນາະ. ໃກ້. ໂອ້ ນີ້ໆ ຕໍ່ເຂດໂລດ. ເຫັນປ້າຍນັ້ນເນາະ ເຫັນເພິ່ນປ້າຍນັ້ນຢູ່. ບໍ່ຮອດຫຼັກ. ໝ່ອງບ້ານຊ່າງເກດນີ້ ພີ່ນ້ອງສັງເກດຢູ່. ບ້ານແຈນ ຫຼັກແຈນ. ແມ່ນ ບ້ານຊ່າງເກດຢູ່ນຳເຂດເລີຍ. ເອີ ເຂດ ໃກ້ບ້ານສະເທິມໜ້ອຍໄປໜ້ອຍໜຶ່ງ. ເອີ ໂອ້ ເຂດເມືອງນອງເນາະ. ເອີ ໃກ້ຊິຮອດເມືອງນອງ. ເຫດຜົນທີ່ຈະມອບ ເຫດຜົນທີ່ຈະມອບ ຂາຍເນາະ. ຂາຍເນາະ. ມັນບໍ່ມີເຫດຜົນເດ້ເນາະ ມັນຂາຍເດ້ເວາະ ຂາຍ ບໍ່ມີເຫດຜົນນະ ຂາຍ. ເອົາໝ່ອງງ່າຍໆເດີ ຄຳແບບແປງ່າຍໆໂລດ. ຂາຍແລ້ວ ຂາຍ ຂາຍເນາະ. ແມ່ນ. ເວົ້າເລື່ອງເຫດຜົນບໍ່ຈົບເດ້. ເອີ ເຫດຜົນ ເຫດຜົນທີ່ຈະຂາຍ ທີ່ຈະມອບ ເຫດຜົນທີ່ຈະມອບ ຂາຍຊ່ອຍກັນ ຂາຍໃຫ້ເນາະ ຂາຍຕ່າງຂາຍຕ່າງໃຫ້ຫັ້ນແຫຼະ. ຖ້າວ່າລາວຂາຍດີກໍແພງແຫຼະ. ໃຫ້ບໍ່? ຂາຍແລ້ວເຮົາຊື້ເດ້ເນາະ. ໂດຍ ຂາຍຫັ້ນແຫຼະ. ເຫດຜົນຈະ ເພາະວ່າເຮົາມີ ເອົາເງິນມອບຄັກແນ່ເດ້. ຂາຍ ບົດບັນທຶກນຳກັນອີກ ໜ້ອຍຫຼາຍກໍຂາຍ ຂາຍດ້ວຍຈຳນວນບໍ່? ຈຳນວນເງິນ ຈຳນວນເງິນ ດ້ວຍລາຄາເນາະ. ດ້ວຍລາຄາ ໃນລາຄາ ເອົາໃນລາຄາ ໃນລາຄານີ້ກໍໄດ້ ເນາະ. ເພາະວ່າມັນບໍ່ມີໃບອັນນີ້ເດ້ ຈະມອບຂາຍເນາະ. ໂດຍລາຄາບໍ່? ໃນລາຄາ ໃນລາຄາເນາະ. ໂດຍ ໃນ ເອົາແບບອ່ານເຂົ້າໃຈງ່າຍໂລດນະ. ໃນລາຄາ 20 ລ້ານເນາະ. 20 ລ້ານ ເອີ 20 ລ້ານກີບ 20 ລ້ານກີບ ແຫຼະ ແບບນັ້ນແຫຼະພີ່ນ້ອງ. ລາຄາ 20 ລ້ານ ໃສ່ເປັນຕົວໜັງສືເນາະ. ເອົາຕົວໜັງສືໂລດ 20 ລ້ານກີບ. ລ້ານແລ້ວ. 20 ລ້ານ ຂຽນເປັນ 20 ແລ້ວກໍ 20 ລ້ານຫຼຽນຢູ່. ເອົາງ່າຍ ເນາະ. Tiền đó là đồng này của bà bà đó, nó là đồng này. ຊອບໄດ້ລູກຫຼານເລີຍ ຢອກກັນໄດ້ນີ້ນະ. ຄິດເນາະ. ແມ່ນ ແລ້ວກໍອັນໝາຍເຫດໃຫ້ແດ່ເນາະ ວົງເລັບ. ພໍດີທາງຊຽງວ່າມີຜູ້ໃຫຍ່ເພິ່ນບໍ່? ໝາຍເຫດກະບໍ່ແມ່ນວ່າທັງມີຜູ້ໃຫຍ່ ແລ້ວກະທັງເຮົາ ແລ້ວກະທັງທີມງານນຳກັນເບິດທຸກຄົນນັ້ນແຫຼະ ເພື່ອເປັນສັກຂີພະຍານ ກະຄືຢາກໃຫ້ຄວາມດີຄວາມງາມອະນາຄົດຍາວນານ. ໝາຍຍຸ່ມໄວ້ ແລ້ວກະອັນຂຽນວ່າໝາຍເຫດນະ. ວງເລັບກ່ອນກໍໄດ້ຊິ. ວົງເລັບ. ແລ້ວກໍບອກວ່າ ຫ້າມຂາຍ ຫ້າມຂາຍ ເດັດຂາດ. ໃຜມາຢູ່ກໍຢູ່ໄດ້ ແຕ່ວ່າຫ້າມຂາຍ. ເດີ ປະຕູເດີ ຟັງບໍ່ເພິ່ນເວົ້າເດີ. ບໍ່ໃຫ້ຂາຍ ຊື້ໃຫ້ແຫຼະ ຢູ່ຕະຫຼອດໄປ. ແມ່ນ ບໍ່ວ່າຊິລູກ ຫຼືວ່າພໍ່ແມ່ເມຍຫຍັງ ບໍ່ມີສິດທັງນັ້ນທັງສິ້ນເດີ. ໂດຍ ລູກເຕົ້າລຸ້ນຊົ່ວ ຊົ່ວ ຊົ່ວ ໄປ ຊົ່ວອາຍຸ ຊົ່ວ ໃຫ້ຄົນທີ່ເພິ່ນຢູ່ໄດ້ ເພິ່ນມາຢູ່ ໂດຍ ທາງຄອບຄົວຊຸມເຈົ້າເດີ. ໂດຍ ໝາຍເຫດບໍ່ໃຫ້ຂາຍ ນີ້ ຫ້າມຂາຍ ຫ້າມຂາຍ. ຈ້ຳສອງມິດກ່ອນກໍໄດ້. ໂດຍ ຫ້າມຂາຍເນາະ. ແມ່ນ ຫ້າມຂາຍ ເພາະວ່າອັນນີ້ຄືເພິ່ນຊື້ໃຫ້ເດ້ ຢູ່ ຫ້າມຂາຍ ຫ້າມເອົາໄປຈຳນອງເນາະ ກໍຢູ່ໃນຄຳວ່າຫ້າມຂາຍນີ້ແຫຼະ. ທຸກຢ່າງເລີຍນະ ຄັນຊິວ່າ ໄດ້ແລ້ວ. ອັດວົງເລັບໄວ້ບາດນີ້ ອັດວົງເລັບໄວ້ ປິດໄວ້ເລີຍ ປິດປາກໄວ້ເລີຍ. ຢ້ຽມ ອໍ ບາດນີ້ກໍໃສ່ເດືອນເນາະ ໃສ່ວັນເດືອນປີນີ້ແຫຼະ. ໃສ່ເພິ່ນເບິ່ງ ກໍອ່ານນຳກັນອີກໜ້ອຍໜຶ່ງເບິ່ງຢູ່. ຜູ້ກ່ຽວເນາະ ກ່າວຕໍ່ໜ້າຄະນະບ້ານ ກຳມະການປົກຄອງ ບ້ານນັ້ນແຫຼະເບິ່ງບາດນີ້ເນາະ. ອ່ານເອົາ ໃນບ້ານອ່ານໂລດ. ໄດ້ບໍ່ທາງນັ້ນ ເຕັມໂອ່ງບັກໃຫຍ່ ພະຍານ ບໍ່ໄດ້ ຄົນ ນັບ ຕັ້ງແຕ່ວັນທີເນາະ. ວັນທີ ໃສ່ວັນທີກ່ອນ ວັນທີ 19 ນີ້ເນາະ 19 ຕັ້ງແຕ່ວັນທີ 19 ທີ 19 ເດືອນ 7 2026. ວ່າເປັນ ແຕ່ເປັນຕົ້ນໄປບາດນີ້ ເຮົາຊື້ທີ່ດິນແບບລາຍລະອຽດອ່ອນໄດ້ພີ່ນ້ອງ. ດິນຕອນນີ້ ທີ່ດິນຕອນນີ້ແລ້ວແຫຼະ. ຕົກເປັນກຳມະສິດຂອງອາແປະ. ໃສ່ຊື່ເຂົ້າມາ ເຂົ້າມາໃນກໍໄດ້ ມາເຊັນ ເຊັນພະຍານ ເອົາພວກເຮົານີ້ກໍໄດ້ ເອົາພວກເຮົານຳນີ້ ກ່ອນ ເຊັນຕົວນີ້ກ່ອນ ກ່ອນກໍໄດ້ ຈັ່ງເອົາຕໍ່ ເອົາຕໍ່ກ່ອນກໍໄດ້. ຜູ້ມອບ ຊື່ສາວພັນ ເປັນຊື່ເຈົ້າຫັ້ນລະ ຊື່ປັນ ຂຽນຢູ່ລຸ່ມຫັ້ນກໍໄດ້ ເຊັນລົງລຸ່ມຫັ້ນແຫຼະ ໄດ້ແຫຼະຫັ້ນກະ. ປະຕູນີ້ຂຽນບໍ່ໄດ້ກໍເອົາໄປໂປະ ຜູ້ຮັບ ມີບໍ່ແນວປ້ຳມື? ກັດເລືອດບໍ່? ແນວປ້ຳບໍ່? ແນວປ້ຳ ບໍ່ຊຽງມີບໍ່? ບໍ່ຊຽງມີກໍເອົາມາ. ມີບັດພົງບັດແທກ ບັດໜ້າອັດເອກະສານມານຳເດີ. ຂ້ອຍກໍມີຢູ່ຕອນນັ້ນແນວ ແມ່ນນະ ຂ້ອຍຄິດໄວ້ແລ້ວ ມື້ນີ້ນະ ຂ້ອຍຊື້ມາແກະໃໝ່ເລີຍນະ. ໂອ້ ຄັກອີ່ຫຼີນີ້ເນາະ. ເອົາສີນ້ຳເງິນເນາະ ເງິນເດີ. ສີແດງນີ້ໝາຍເຫດວ່າຈັ່ງໃດລູກ? ສີແດງນີ້ສະເພາະພວກທີ່ເພິ່ນເປັນອັນນັ້ນ ມັນມີຢູ່ໃດ໋ ເພິ່ນບອກ ມີຢູ່ ຂ້ອຍຖາມແລ້ວ ຜູ້ຮ້ານຜູ້ຊິຊື້ລາວວ່າ ຖ້າເປັນໃບຊື້ຂາຍພວກນີ້ຕ້ອງເອົາສີນີ້ລາວ. ແມ່ນ. ເພາະ ບໍ່ມີຄວາມຜິດບໍ່? ບໍ່ແມ່ນ ມັນມີແຕ່ລະເຂດເພິ່ນຢູ່ ສະເພາະພວກຂ້າລາຊະການເພິ່ນເຮັດອັນນັ້ນ. ຊື່ນຳນະ ຂຽນໃຫ້ລາວແດ່ ຊື່ລາວຫັ້ນ ຕຳແປະ. ຂຽນໃສ່ໂລດ ມັນບໍ່ເຄີຍໄດ້ໃຊ້ງານເດ້ ມັນບໍ່ເຄີຍໄດ້ໃຊ້ງານ. ອັນນີ້ ບາດນີ້ກໍອີກສາມຄົນ ບາດນີ້ໃຜ ພວກເຮົາບໍ່? ພວກເຮົານີ້ແຫຼະ ປ້າລຸງ ຊິເອົາບ່າວຊຽງບໍ່? ຊຽງ ບ່າວຈັນ ແລ້ວ ເພາະວ່າເຮົາເປັນຜູ້ດູແລເດ້. ສາມຄົນ ມາ ດຽວບ່າວຊຽງກ່ອນ ບ່າວຊຽງໄປ ເອົາບ່າວຊຽງເອົາ ທີໜຶ່ງ ສັກພະຍານເດ້ເນາະ. ໃນພາຍພາກໜ້າ ຖ້າມີບັນຫາຫຍັງກັນກະເອີ້ນຊຸມຂ້ອຍ ນີ້ເດ້ພະຍານ ກໍບໍ່ຄ່ອຍງາມ ເຂົາບ່າວຊຽງ ບ່າວຈັນ ບ່າວເພິ່ງ ອັນນີ້ພະຍານເນາະ ທີ່ດິນເພິ່ນນີ້ຄື ເອົາບ່າວເພິ່ງບາດ ກໍສີດຳໆ ເພິ່ນ ໃນພາຍພາກໜ້າລູກຫຼານບໍ່ຖືກບໍ່ຕ້ອງກັນນະ ບໍ່ແມ່ນດິນເຈົ້າ ດິນຂ້ອຍ ນີ້ພະຍານ ບ່າວຊຽງ ບ່າວຈັນ ບ່າວເພິ່ງ ເອີ້ນເອົາ ຄັບ ບາດນີ້ສຸດທ້າຍໃນບ້ານແລ້ວບາດນີ້ ມີແຕ່ໃນບ້ານລົງວັນທີ ກໍຄືຈົບເນາະ. ທັບຕານີ້ຕ້ອງໄປປະທັບຢູ່ ໃຫ້ເພິ່ນໄປປະທັບເອງກໍໄດ້ບາດນີ້. ຊິໃຫ້ລອງແລ້ວໄປປະທັບ ບ້ານຮູ້ຢູ່ແລ້ວ ເນາະ. ບ້ານລາວພາໄປ ຈົບແລ້ວບາດນີ້ເນາະ. ຈົບແລ້ວ ມີແຕ່ໃຫ້ທາງໃນບ້ານເພິ່ນອ່ານຜ່ານ ແລ້ວກໍ ແລ້ວບາດນີ້ເນາະ ມອບເງິນເນາະ. ໂອເຄ ດຽວເລີ່ມຟັງນຳກັນເດີ ຟັງມານຳກັນ. ຜູ້ເປັນຜູ້ເຈົ້າຂອງດິນເດ້ນັ້ນ. ນັ່ງງາມໆ ນັ່ງຮຽງກັນ. ລູກຊາຍມາບໍ່ໄດ້ພີ່ນ້ອງເອີຍ ເພິ່ນເຈັບຂາຢູ່. ນາຍບ້ານບ້ານດົງໃຫຍ່ ເມືອງເຊໂປນ ແຂວງສະຫວັນນະເຂດ. ຟັງນຳກັນເດີປ້າລຸງເດີ. ຂໍຢັ້ງຢືນວ່າໃນວັນທີ 19 ເດືອນ 7 ປີ 2026 ໄດ້ມີທ້າວ ຄືນາງເນາະ ອັນນີ້ນາງປັນເນາະ. ນາງປັນ. ອາຍຸ 32 ປີ ສັນຊາດລາວ ອາຊີບຄ້າຂາຍ. ໂດຍ. ທີ່ຢູ່ປັດຈຸບັນ ບ້ານດົງໃຫຍ່ ຄຸ້ມສະທຶມ ໜ່ວຍ 8 ເຮືອນເລກທີ່ບໍ່ມີ ພ້ອມດ້ວຍພະຍານຄົບອາຍຸກະສຽນສາມຄົນ ດັ່ງມີລາຍ ດັ່ງລາຍຊື່ນີ້ ລາຍຊື່ຕໍ່ໄປນີ້. ໜຶ່ງ ທ້າວນ້ຳ ອາຍຸ 32 ປີ ສັນຊາດລາວ. ໂດຍ. ປັດຈຸບັນຢູ່ບ້ານສະທຶມ. ສອງ ນາງອຸດ ອາຍຸ 39 ປີ ສັນຊາດລາວ. ຜູ້ເປັນປ້າເນາະ. ສະທຶມ. ສາມ ທ້າວກຸ້ຍ ອາຍຸ 40 ປີ. ເປັນລຸງ. ສັນຊາດລາວ ປັດຈຸບັນຢູ່ບ້ານສະທຶມ. ທິດເໜືອ ອ້າວ ທິດຕາເວັນອອກ ໂດຍ. 15 ແມັດ. ທິດຕາເວັນຕົກ 15 ແມັດ. ບາດນີ້ທິດເໜືອ 27 ແມັດ. ທິດໃຕ້ 30 ແມັດ. ໃຫ້ເປັນກຳມະສິດແກ່ທ້າວຄຳແປະ ອາຍຸ 40 ປີ ສັນຊາດລາວ ອາຊີບເຮັດໄຮ່ ທີ່ຢູ່ປັດຈຸບັນບ້ານສະທຶມ. ຂາຍຕໍ່ຈັ່ງນີ້ແຫຼະ. ຂາຍບໍ່ໄດ້ ຢູ່ໄດ້ ແຕ່ຂາຍບໍ່ໄດ້ເດີ. ຜູ້ກ່ຽວ ຜູ້ກ່ຽວກ່າວຕໍ່ໜ້າຄະນະກຳມະການປົກຄອງບ້ານ ພ້ອມດ້ວຍພະຍານທັງສາມຄົນ ພະຍານທັງສາມຄົນ ນັບແຕ່ວັນທີ 19 ເດືອນ 7 ປີ 2026 ເປັນຕົ້ນໄປ ທີ່ດິນຕອນນີ້ ທີ່ດິນຕອນນີ້ ທີ່ດິນຕອນນີ້ຕົກເປັນກຳມະສິດຂອງທ້າວຕະແບະໂດຍຖືກຕ້ອງ. ດັ່ງນັ້ນ ຄະນະກຳມະການປົກຄອງບ້ານດົງໃຫຍ່ ຂອງບ້ານດົງໃຫຍ່ ຈົ່ງອອກໜັງສືສະບັບນີ້ໃຫ້ຜູ້ກ່ຽວຕາມຈຸດປະສົງ ເພື່ອໄວ້ເປັນຫຼັກຖານ. ຖືວ່າໝົດ. ໂດຍ. ເນາະ ຄົບເນາະ. ມີແຕ່ຕາມນັ້ນແຫຼະ. ອັນນີ້ເປັນໃບມອບກຳມະສິດເດີພີ່ນ້ອງເນາະ. ຖ້າໃບອັນຊື້ຂາຍທີ່ດິນກໍອີກແບບໜຶ່ງ. ກະໃຊ້ນຳກັນໄດ້ຢູ່. ກໍໃຊ້ນຳກັນໄດ້. ແກ້ໄຂໄດ້ຢູ່. ອ່ະ ເຂົ້າໃຈຢູ່ບໍ່ ພໍ່ຕູ້? ໂດຍ. ຖ້າວ່າບໍ່ເຂົ້າໃຈ ດຽວໃຫ້ພໍ່ເພິ່ນອ່ານເປັນພາສາເຈົ້າກໍໄດ້. ເຂົ້າໃຈຢູ່ເນາະ. ໂດຍ. ເຂົ້າໃຈຢູ່ບໍ່? ໂດຍ. ເອົາ ຕົບມືຊະໄປ ເອົາຈັກບາດ. ຄັກໆ ບາດນີ້ເນາະ ເຂົ້າໃຈແລ້ວ. ໂອ້ຍເນາະ. ມີແຕ່ຂັ້ນຕອນຕໍ່ໄປກໍໃຫ້ທາງບ່າວຊຽງເພິ່ນແຫຼະເນາະ ໄປມອບຈຳນວນເງິນເນາະ ກັບຄອບຄົວຂອງລາວ ກັບນ້ອງປັນ ພີ່ນ້ອງເອີຍ. ໄດ້ມອບ ແລ້ວກະທາງອັນຫຍັງເກາະ ຄ່າທຳນຽມຫຍັງເນາະ. ແມ່ນ ຄ່າທຳນຽມກະທາງນາຍບ້ານເພິ່ນເອົາເທົ່າໃດເນາະ ຖາມນຳກັນນີ້ແຫຼະ. ເອົາມາເລີຍ. ມູນຄ່ານີ້ 20 ລ້ານ ເພິ່ນຊື້ນີ້ເນາະ. ທາງນາຍບ້ານນີ້ເພິ່ນວ່າແນວໃດຢູ່ພີ້ນະ? ແລ້ວແຕ່ ແລ້ວແຕ່ລູກຫຼານຄິດເຫັນນັ້ນແຫຼະ. ເຮົາກໍຄືວ່າແຫຼະ ເວົ້າບໍ່ໄດ້ ເວົ້າບໍ່ໄດ້ ເຮົາກໍແກ້ໄຂ ແຕ່ວ່າບໍ່ມີປັນຍາ. ທາງເຮົານີ້ ເຖົ້າແກ່ນາຍໂຮມນາຍບ້ານ ຈຸໜ່ວຍຫັ້ນນະ ເຫັນດີເຫັນຊອບນຳລູກນຳຫຼານນີ້. ເຮົາສ່ຳເຄີຍຜ່ານມາບໍ່ ຫຼືຈັ່ງໃດ? ເພິ່ນມີຈັກຄົນຊະ ເພິ່ນມານີ້ ບ່າວຊຽງ? ຫຼານ 50 ພັດ. ເອົາ ສີ່ ສາມຄົນ ສາມຄົນ ຄຳວ່ານັ້ນກໍຄົນລະ 500,000 ເນາະ. ໂດຍ ບໍ່ ເພິ່ນມີສາມຄົນເດ້ ຕາມເປົ້າໝາຍ ເພິ່ນວ່າລ້ານ 50 ພັນ ກໍໄດ້ ເທົ່າໃດກໍໄດ້ ແລ້ວແຕ່ທາງບ່າວຊຽງເພິ່ນທາງນັ້ນເນາະ. ເທົ່າໃດກໍໄດ້ນະ. ກັບທາງ ອີງຕາມທາງຊຸມເຮົາເນາະ. ແມ່ນນີ້ແຫຼະ ແລ້ວແຕ່ຈະຄິດເຫັນ ເຮັດທາງເຮົານີ້. ໂອ້ ເພິ່ນກໍງ່າຍຢູ່ຊັ້ນພີ່ນ້ອງເອີຍເນາະ. ເອົາ ໃຫ້ບ່າວຊຽງເພິ່ນອັນນັ້ນກ່ອນ ມອບເງິນບັດນີ້ພີ່ນ້ອງເອີຍເນາະ ເປັນຈຳນວນເງິນໃຫ້ທາງ ໂອ້ ເນາະ ພະຍານຫຼາຍດີເນາະ ໂອ້ ກະປ້ຳຢູ່ ມີແຕ່ພະຍານຫົວໃໝ່ເດ້ນີ້. ເດັກນ້ອຍນຳໝູ່ນີ້ແມ່ນເປັນພະຍານນຳກັນເບິດເດີ. ນີ້ພະຍານນີ້. ໂອ້ ໂອ້ຍ ດຽວລາຍລະອຽດອັນວ່າຜູ້ຊ່ອຍນີ້ ດຽວເຮົາຈັ່ງແຈ້ງໃຫ້ເພິ່ນອີກຮອບໜຶ່ງເນາະ. ດຽວເພິ່ນກໍແຈ້ງໄປແລ້ວວ່າມີໃຜແດ່ເນາະ. ດຽວເຮົາຊິມອບຂັ້ນຕອນຕົວນີ້ໄປກ່ອນ. ໂດຍ. ເອົາ ຫັ້ນລະກະ ເອົາ ປະຕູເດີ. ໂອ້ໂທ້ ບໍ່ມີຂັນບໍ່? ບໍ່ມີຂັນບໍ່? ຂັນ ແລ້ວຮັບແລ້ວເງິນຄ້ຳເງິນຄູນນີ້. ມີບໍ່? ນົກມັນເປັນລະໝົດໄປກ່ອນ. ແສນພັນບາດຈາກວ່າ. ເອົາ ເພິ່ນໃຫ້ຄ້ຳໜ້າຄູນຫຼັງເດ້ເວົ້າເນາະ. ເງິນຄ້ຳເງິນຄູນເດ້ນີ້. ຜູ້ຂາຍກໍໃຫ້ຄ້ຳໃຫ້ຄູນ ຜູ້ຢູ່ກໍໃຫ້ຢູ່ດີມີແຮງ ສ້າງສາເນາະ ລ່ຳລວຍ. ນີ້ເວົ້າເນາະ. ອັນນີ້ກໍຊິ ແກ້ດີກວ່າເນາະພີ່ນ້ອງ. ແລະອັນຍິງຊ່າງ ແກ້ກະຢ່າມັນຊິປິວ. ສອງ ສີ່ ຫົກ ແປດ 10 ສອງ ສີ່ ຫົກ ແປດ 10 ນະ. ນີ້ ເອົາ ເທົ່າຕະໄຄມາຮັບ ເອົາ ເອົາ ປະຕູນົບມືເອົາເດີ. ເອົາ ຄ້ຳຄູນ ຄ້ຳຄູນ. ຍື່ນໃຫ້ເມຍອີກ ຍື່ນໃຫ້ເມຍອີກ. ຍື່ນພ້ອມກັນກັບເມຍ. ຈັບກັນກັບເມຍ. ຈັບນຳກັນເນາະ ໃຫ້ລາວ. ເອົາ ຂອບໃຈເພິ່ນແດ່ ຂອບໃຈທັງອັນນີ້ ຂອບໃຈທັງຜູ້ຊື້ຜູ້ຂາຍຫັ້ນ. ຂອບໃຈທັງຜູ້ຂາຍ. ສະຫຼຸບເພິ່ນວ່ານີ້ເນາະ. ໝໍນຳ ໝໍນຳ. ໂອເຄເນາະ ບາດນີ້. ໂດຍ ໃຫ້ສາວປັນນັບເບິ່ງເດີ ສາວປັນ ນັບເບິ່ງ ນັບເບິ່ງເງິນເນາະ. ອາຈານລົບກວນອີກແປັບໜຶ່ງ. ເອົາ ດຽວຊິໄດ້ມອບທາງກ່ອນເນາະ ນຳພໍ່ເພິ່ນສາມຄົນເນາະ ທີມງານ. ໂດຍ ໂດຍ. ເອົາ ຮຽບຮ້ອຍເນາະ ຮຽບຮ້ອຍ ຮຽບຮ້ອຍ. ມື້ນີ້ກະທາງບ່າວຈັນກະມາເປັນສັກສີພະຍານ ຮ່ວມທາງຊ່ອງຂອງບ່າວຊຽງ ພີ່ນ້ອງເອີຍເນາະ. ກະຖືວ່າເສັດສິ້ນພິທີເນາະ ທີ່ດິນເປັນຂອງຄອບຄົວເພິ່ນຮຽບຮ້ອຍເນາະ. ຈັ່ງໃດກະຂອບພະຄຸນຫຼາຍໆ ສຳລັບກຽດຕິດຕາມຮັບຊົມ. ດີໃຈນຳເພິ່ນ ລຸ້ນກັນຕໍ່ໄປພີ່ນ້ອງເນາະ. ດິນດອນຕອນນີ້ຊິແປງຊ່ຳໃດ ຄືງົດຊິງາມ ຊິຮຸ່ງເຮືອງໄປໜ້າຊ່ຳໃດ ກະຕິດຕາມເດີພີ່ນ້ອງ. ສຳລັບຄລິບນີ້ ບ່າວຈັນຂໍໂຕກ່ອນເນາະ. ສະບາຍດີ.